EP ທີ 2 ວິທີການລັອກອິນເຂົ້າ MT5 ເນາະທຸກຄົນເນາະ. ເຮົາກໍມາສັງເກດ ເວລາທີ່ເຮົາສະໝັກຜ່ານ KYC ສຳເລັດ ມັນຈະສົ່ງຂໍ້ຄວາມມາເນາະທຸກຄົນເນາະ, ມັນຈະສົ່ງຂໍ້ຄວາມມາທາງອີເມວ. ເຮົາກໍມີແຕ່ເຂົ້າມາອີເມວ ແລ້ວກໍມັນຈະມີເປັນເລກລະຫັດເດີທຸກຄົນເດີ, ຈະມີເປັນເລກລະຫັດ. ເຮົາກໍມາເອົາເລກລະຫັດໂຕນີ້ເນາະ ໄປກອກໃສ່ເນາະທຸກຄົນເນາະ. ແຕ່ກ່ອນອື່ນເຮົາຕ້ອງໄປດາວໂຫຼດ MT5 ກ່ອນທຸກຄົນເນາະ. ເຂົ້າໄປ Play Store ທຸກຄົນ. ໂອເຄ ຄລິກເຂົ້າໄປ ແລ້ວກະເຂົ້າມາໂຕຄົ້ນຫາເນາະທຸກຄົນເນາະ, ຄົ້ນຫາ MT ຄລິກເຂົ້າໄປ MT5 ຫຼືວ່າ MT5 ເນາະທຸກຄົນເນາະ. ເຮົາກໍມີແຕ່ກົດດາວໂຫຼດມາ ແລ້ວກະໃຫ້ມັນສຳເລັດເສັດສິ້ນເນາະທຸກຄົນເນາະ, ແລ້ວເຮົາກໍກົດເປີດເລີຍທຸກຄົນ. ແລ້ວເຮົາກໍສັງເກດມາທີ່ເບື້ອງຊ້າຍມືທາງເທິງສາມຂີດເນາະທຸກຄົນເນາະ, ເບື້ອງຊ້າຍມືທາງເທິງສາມຂີດ ຄລິກເຂົ້າໄປ ແລ້ວກະການຈັດການບັນຊີ ຄລິກເຂົ້າໄປ ແລ້ວກະກົດໂຕເລກບວກທາງເທິງເບື້ອງຂວາມືເນາະທຸກຄົນເນາະ, ກົດເພີ່ມ ແລ້ວກະຄົ້ນຫາໂບຣກເກີເນາະທຸກຄົນເນາະ. ແລ້ວເຮົາກະເຂົ້າໄປອີເມວເດີທຸກຄົນ. ເຂົ້າມາປຸບ ເຮົາກະກົດຄັດລອກເນາະທຸກຄົນເນາະ, ກົດຄັດລອກ ຄັດລອກໂຕນີ້ ກໍມາວາງໃສ່ເນາະທຸກຄົນເນາະ, ວາງໃສ່ ແລ້ວກໍຄົ້ນຫາ ແລ້ວມັນຈະຂຶ້ນມານີ້ ໃຫ້ເຮົາຄລິກເຂົ້າໄປ, ຄລິກເຂົ້າມາ ແລ້ວເຮົາກໍໄປເອົາລະຫັດເນາະທຸກຄົນເນາະ, ໄປເອົາລະຫັດ. ໂອເຄ ເອົາລະຫັດໂຕນີ້ຄັດລອກເນາະທຸກຄົນເນາະ, ເຂົ້າມານີ້ ລະຫັດໂຕເຮົາຄັດລອກມາເມື່ອກີ້ ແລ້ວກໍໄປເອົາອີກ ເປັນລະຫັດໂຕນີ້ເດີທຸກຄົນເດີ. ຂອງແຕ່ລະຄົນຈະຕ່າງກັນເດີ ຈະບໍ່ຄືກັນເດີທຸກຄົນເດີ. ເວລາຄັດລອກກໍຕ້ອງເອົາດີໆ ປະມານນີ້ທຸກຄົນ. ຖ້າຫາກວ່າບໍ່ໄດ້ກໍລອງເບິ່ງຄລິບຄືນເດີ, ຖ້າຫາກວ່າຂອງຄົນໃດທີ່ວ່າບໍ່ໄດ້ເນາະ ກໍເບິ່ງຄລິບຄືນ ເບິ່ງລະອຽດ ອາດຈະເຂົ້າໃຈ. ປະມານນີ້ເນາະທຸກຄົນເນາະ, ມີແຕ່ລັອກອິນເຂົ້າໃຊ້ງານ ແລະ ລົງຊື່ເຂົ້າໃຊ້ງານເລີຍທຸກຄົນເນາະ. ກົດລົງຊື່ເຂົ້າໃຊ້ງານ ສຳເລັດເນາະທຸກຄົນເນາະ, ຖືວ່າເປັນທີ່ສຳເລັດຮຽບຮ້ອຍເນາະທຸກຄົນເນາະ. ວິທີການລົງທະບຽນຖືວ່າງ່າຍໆເນາະທຸກຄົນເນາະ, ບໍ່ຍາກເນາະທຸກຄົນເນາະ. ແລ້ວກະເຂົ້າມາໂຕກຣາຟເລີຍທຸກຄົນ, ນີ້ມັນຈະເຫັນເປັນກຣາຟ ເຫັນເປັນຫຍັງ ເວລາທີ່ເຮົາຈະເທຣດເນາະ. ແລ້ວກະຂ້ອຍແນະນຳເດີ ໄປເອົາທອງຄຳມາເນາະທຸກຄົນເນາະ, ເອົາທອງຄຳ ແລ້ວກະ BTC Ethereum ETH ອີ່ຫຍັງ ກຣາຟອີ່ຫຍັງ ກະເອົາເຂົ້າມາ. ວິທີການເອົາກໍພິມຄົ້ນຫາເລີຍ ນີ້ ພິມຄົ້ນຫາ. ສົມມຸດເຮົາຢາກໄດ້ເປັນ BTC ບໍ ຫຼືວ່າກຣາຟ Bitcoin ຫັ້ນແຫຼະ BTC ເນາະ. ນີ້ ແຕ່ວ່າຂອງຂ້ອຍແມ່ນຂ້ອຍໄດ້ເພີ່ມໄປແລ້ວເດີທຸກຄົນເດີ, ຂອງຂ້ອຍແມ່ນຂ້ອຍເພີ່ມໄປແລ້ວເນາະ ນີ້ BTC ເນາະ. ຄລິກເຂົ້າໄປ ແລ້ວຈະເຫັນກຣາຟຂອງມັນເນາະທຸກຄົນເນາະ. ແລ້ວເຮົາກໍສາມາດກົດຊື້ກົດຂາຍໄດ້ເລີຍ. ສຳລັບວິທີການລັອກອິນເຂົ້າກໍງ່າຍໆເນາະທຸກຄົນເນາະ. ແລ້ວກະວິທີການເປີດບັນຊີເດໂມເດີ ມີຫຼາຍໆຄົນກໍອາດຈະຍັງບໍ່ທັນເຂົ້າໃຈເນາະ, ກະເຂົ້າມາໂຕນີ້ ວິທີການເປີດບັນຊີເດໂມເນາະທຸກຄົນເນາະ. ເຂົ້າມານີ້ ໜ້າຕ່າງປະມານນີ້. ແລ້ວເຮົາກະສັງເກດມາທີ່ຢູ່ທາງລຸ່ມເນາະທຸກຄົນເນາະ, ສັງເກດມາຢູ່ເບື້ອງລຸ່ມ ຄລິກເຂົ້າມາລູກຄ້າທົ່ວໄປເນາະທຸກຄົນເນາະ, ຄລິກເຂົ້າໄປໂຕລູກຄ້າທົ່ວໄປ ແລ້ວມັນຈະມີບັນຊີຈິງກັບບັນຊີເດໂມ, ເຮົາກໍກົດມາໂຕບັນຊີເດໂມ ແລ້ວມັນຈະມີໝາຍເລກບວກໃສ່, ເຮົາຄລິກກົດເປັນເລກບວກ. ນີ້ ຊື່ ເຮົາກໍໃສ່ຊື່, ເບີ ເຮົາກໍໃສ່, ອີເມວ ເຮົາກໍໃສ່, ແລ້ວກະຄ້າຍໆຄືກັບການລົງທະບຽນນີ້ແຫຼະທຸກຄົນ, ກະຄືຄລິບວິທີການລົງທະບຽນນີ້ແຫຼະ ງ່າຍໆເນາະ, ຄ້າຍຄືກັນເລີຍ. ລົງທະບຽນແລ້ວເຮົາກະ ມັນຈະໃຫ້ເຮົາເລືອກເນາະວ່າເຮົາຢາກໄດ້ເງິນຈັກພັນ 5000 50000 ເນາະ ຫຼືວ່າ 10000, ມັນຈະໃຫ້ເຮົາເລືອກ ເຮົາກະເລືອກ ແລ້ວກະກອກເອກະສານຕາມນັ້ນເລີຍເນາະທຸກຄົນເນາະ. ວິທີການເປີດບັນຊີເດໂມ ກະເຮົາກົດສົ່ງແລ້ວມັນຈະມີຂໍ້ຄວາມເນາະ ໄປທາງອີເມວ, ເຮົາກະໄປເອົາລະຫັດຢູ່ທາງອີເມວມາວາງໃສ່ ງ່າຍໆເນາະທຸກຄົນເນາະ. ດຽວເຈີກັນ EP ທີ 2 ໄປລະ EP ທີ 3 ເນາະທຸກຄົນເນາະ, ບາຍບາຍລະ.